ພິ່ນກຳລັງຕີຜັງເນາະ. ເພິ່ນຕີມື້ເຊົ້ານີ້ບໍ່ ບຸນທະວີນີ້ນະ ຫຼືວ່າແຕ່ວານນີ້? ຕີມື້ເຊົ້ານີ້ເລີຍ. ໂອ້ ອັນນີ້ດິນເພິ່ນຊື້ມານະ ແມ່ນຫຍັງເຮັດອັນນີ້ນະ? ງົວ. ໂອ້ ຄືບໍ່ໄລ່ແດ່? ມັນສົດມື້ເຊົ້ານີ້ບໍ່ນີ້ນະ? ໂອ້ ມາສົດມື້ເຊົ້ານີ້ ໝຸ່ນມຽນເບິດເນາະ. ແມ່ນງົວກັບໝາ. ໝາອັນນີ້ຫາຂວັດອັນນີ້ນະ. ເຫຼັກຈັກເສັ້ນອັນນີ້ນະ? ຮະ? ເປັນກອງ. ມີເຫຼັກປອກພ້ອມ ແລ້ວກໍເຫຼັກ 10. 10 ເສັ້ນ. 10 ແນວລະ 10. ນີ້ເດ້ເນາະພີ່ນ້ອງ ເສົາເຮືອນເສົາຊານຂອງນ້ອງບຸນທະວີເນາະພີ່ນ້ອງ ເພິ່ນຕຽມຊິຕັ້ງແລ້ວເນາະ. ນີ້ເດ້ ໂອ້ 12 ເສົາເນາະພີ່ນ້ອງ ແລ້ວກະອັນນີ້ເພິ່ນກະຕຽມຕີຜັງເປັນທີ່ຮຽບຮ້ອຍເນາະ. ນີ້ເດ້ ໂອ້ ຕີຜັງແລ້ວ ຫຼັງຈາກຕີຜັງແລ້ວເພິ່ນກະຊິຂຸດເສົາເນາະພີ່ນ້ອງ ຂຸດເສົາແລ້ວກະເທກັນເປື້ອນເນາະ ເທກັນເປື້ອນ. ຫຼັງຈາກນັ້ນກະປະໃຫ້ມັນແຂງປະມານມື້ໜຶ່ງນີ້ແຫຼະເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກະຈະຍໍເສົາຂຶ້ນເນາະ. ດຽວເຂົ້າໄປຫາທາງພໍ່ຕູ້ເພິ່ນກ່ອນ ພໍ່ຕູ້ເພິ່ນອັນຢູ່ໃນພຸ້ນ ຢູ່ທາງໃນພຸ້ນເນາະພີ່ນ້ອງ. ໂອ້ ລົດລາງຫຼາຍແນວນີ້ເນາະພີ່ນ້ອງເນາະ ໝຸນວັນໝຸນວັນ. ນີ້ເດ້ ຂັບລົດມາໄວ້ຢູ່ຮົ່ມເນາະພີ່ນ້ອງ ຢ້ານງົວຊົນ ຊົນລົດລົ້ມ. ເຮັດຫຍັງໃສ່ຜ້ານັ້ນນະ? ມາພີ້ ມານັ່ງພີ້ ມານັ່ງພີ້. ພີ້ເນາະພີ່ນ້ອງ ສະບາຍດີບຸນທະວີ. ພາກັນມານັ່ງຢູ່ຮົ່ມເນາະ. ອັນນັ້ນບໍ່ ອັນດິນທີ່ເພິ່ນຊື້ມາຫາ ລົດຫົກລໍ້ເນາະ. ໄປ ໄປພຸ້ນໄປ. ໃຫ້ນ້ອງບຸນທະວີພາໄປເລາະກ່ອນ. ມາພີ້ ສາຍຟ້າ ມາພີ້. ນີ້ເດ້ ໂອ້ ເພິ່ນກຳລັງຕີຜັງເນາະ. ເພິ່ນຕີມື້ເຊົ້ານີ້ບໍ່ ບຸນທະວີນີ້ນະ ຫຼືວ່າແຕ່ວານນີ້? ຕີມື້ເຊົ້ານີ້ເລີຍ. ໂອ້ ອັນນີ້ດິນເພິ່ນຊື້ມານະ ແມ່ນຫຍັງເຮັດອັນນີ້ນະ? ງົວ. ໂອ້ ຄືບໍ່ໄລ່ແດ່? ມັນສົດມື້ເຊົ້ານີ້ບໍ່ນີ້ນະ? ໂອ້ ມາສົດມື້ເຊົ້ານີ້ ໝຸ່ນມຽນເບິດເນາະ. ແມ່ນງົວກັບໝາ. ໝາອັນນີ້ຫາຂວັດອັນນີ້ນະ. ເຫຼັກຈັກເສັ້ນອັນນີ້ນະ? ຮະ? ເປັນກອງ. ມີເຫຼັກປອກພ້ອມ ແລ້ວກໍເຫຼັກ 10. 10 ເສັ້ນ. 10 ແນວລະ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ເສັ້ນ. ໃຜໄປຕັດໄມ້ນະມາໃຫ້? ເພິ່ນໄປຕັດແບກມາບໍ່? ແບກມາກັບໃຜ? ຕັດຢູ່ໃສ? ຕັດຢູ່ພຸ້ນ. ໂອ້ ນີ້ເດ້ເນາະພີ່ນ້ອງ ບ່ອນເພິ່ນຕຽມຊິຕັ້ງເຮືອນຕັ້ງຊານຂອງນ້ອງບຸນທະວີເພິ່ນນີ້ແຫຼະນີ້. ເພິ່ນຕັ້ງໄປທາງນັ້ນຫຼາຍບໍ່? ພໍ່ຕູ້ໃຫ້ຕັ້ງໄປທາງນັ້ນບໍ່ນີ້? ຍັງບໍ່ຮູ້ຄືກັນ. ຕັ້ງພຸ້ນ. ເພິ່ນຄືຍັງບໍ່ຕອກຫຍັງອັນນີ້ນະ? ມັນເປັນຫຍັງຄືຍັງບໍ່ຕອກອັນນີ້? ຈັກ ທາງມັນບໍ່ຄ່ອຍໃຫຍ່. ຄືວ່າພໍຢູ່ເດ້. ອັນນີ້ເນາະພີ່ນ້ອງ ຊ່າງເພິ່ນຕີຜັງເນາະພີ່ນ້ອງ. ນີ້ ນີ້ເລີຍ ຕີຜັງແລ້ວບາດນີ້ເນາະ. ໂອ້ ຕີໃສ່ແດດເນາະ ຍາມເຊົ້າໄຄແນ່. ແດດເດືອນ 5 ຊ້ຳບາດນີ້ ຍັງໄຄແນ່. ປີນີ້ບໍ່ແດດປານໃດເນາະ. ປີນີ້ຄືວ່າເດືອນ 5 ເດືອນ 4 ຍັງອາກາດໜາວໆ. ຄັນປີກາຍນີ້ ໂອ້ ຢູ່ກໍບໍ່ໄດ້. ປີນີ້ຍັງວ່າໄຄໆ. ເລີ່ມຮ້ອນແລ້ວໄດ໋. ຫາກໍຮ້ອນມື້ນີ້ ວານນີ້ຍັງໜາວໄດ໋ນີ້. ຫາກຮ້ອນ ມື້ນີ້ຈັກຊິຮ້ອນຈັກມື້ແຫຼະ. ເຮັດຫ້ອງຈັກແມັດ ອັນນີ້ເຮືອນເພິ່ນອັນນີ້ນະ? ຫ້ອງຈັກແມັດ? ຫ້ອງ 2 ແມັດ 3 ແມັດບໍ່? 3 ແມັດ. ໂອ້ ຫ້ອງ 3 ແມັດ. 6 ແມັດ. 6 ຄູນ 9. ທາງສັ້ນນະ 6 ທາງຍາວນະ 9 ເນາະ. ຕະປູຫວຽດໄດ໋ນີ້ນະ ຕອກໜ້ອຍໜຶ່ງກໍແງັກ. ບໍ່ແມ່ນເຂົາເອົາເຫຼັກປອກບໍ່ຈັກຕັດເຮັດອັນນີ້ນະ. ຄັນຕະປູແຕ່ເກົ່າມັນຊິຕຸ້ຍໆເດ້ ໝົກໆ ອັນນີ້ຍອງແຮງອີ່ຫຼີ. ເຂົາເຮັດໄດ້ ເຂົາກໍໄດ້ຂາຍ. ມີແຕ່ຂອງຫວຽດເບິດແລ້ວຄູ່ມື້ນີ້ ບໍ່ມີດອກຂອງໄທ. ຂອງໄທບັດ ໂອ້ ຍົກຕົວຢ່າງວ່າດອກສະຫວັນກະຊື້ໃນຮ້ານຫວຽດ 15,000 ຊື້ຂອງໄທມັນກະ 60,000. ໂອ້ ຄົນມັນກະດຶກຕົວ 15 ໄປແລ້ວເນາະ. ຄວາມດີມັນບໍ່ຄືກັນ. ເທົ່າແຕ່ຄວາມທົນທານມັນ ເທົ່າແຕ່ວ່າຄົນເຮົານີ້ສ່ວນຫຼາຍເຂົາຊິເລືອກຂອງຖືກກວ່າ. ມັນປະຢັດ ວ່າຊັ້ນຊະ. ຂອງອຸບັດນິໄສລາວ. ວ່າຂະໜາດຍັງບໍ່ທັນໄດ້ຕອກເລີຍ ໂພດແລ້ວ ເວົ້າອີ ຂະໜາດມັນອອກມາແຕ່ເກັດ. ເຂົາຄິດໄລ່ໃສ່ຜູ້ຊື້ບໍລິໂພກອຸປະໂພກນີ້ແຫຼະ. ຄືຍົກຕົວຢ່າງຫວຽດມັນເຮັດອັນຂອງຫຼິ້ນເດັກນ້ອຍມັນເປັນເບິດໃດ. ມັນໄດ້ເງິນໃດ ຕໍ່ແຕ່ມັນບໍ່ທົນ. ເຂົາອັນຍົກຕົວຢ່າງວ່າ ເຮັດໄວເພໄວ ໄດ້ຂາຍໃໝ່ໄວ ເຂົາໄລ່ແນວນັ້ນ. ດິນກໍບໍ່ຢາກແໜ້ນປານໃດເນາະ. ຄັນຝົນຕົກ ໂອ້ ຮາມນີ້ກໍຄັກຢູ່. ນີ້ເດ້ ຂຸດລົງນີ້ກໍປະມານ 50 ພຸ້ນແຫຼະເນາະ 50 ເຊັນພຸ້ນແຫຼະ. ບໍ່ 25 ແມັດໄດ້ເນາະ 4 ແມັດ 50 ພັງ 50 ເນາະ. ໂດດລາງ ວຶ່ນຫວັ່ນ ວຶ່ນຫວັ່ນເນາະພີ່ນ້ອງ. ແດດຄັກອີ່ຫຼີນີ້. ຂາຍແຕ່ຢູ່ໃກ້ເນາະ ສ້າງໃນບ້ານ. ເພິ່ນໄດ້ພາເອົາໂອ້ຍມື້ນີ້ນະ. ຄັບ ລໍຄິວເຂົ້າທະນາຄານເດ້. ຄົນຫຼາຍບໍ່ໄປເອົາປຸຍກໍໄດ້. ໂອ້ ໄດ້ຜູ້ລະຈັກສອບຫັ້ນນະ? ໂອ້ ຊຸມມັນຂ້ອຍນີ້ກໍຕົກຢູ່ 40 ສອບ. ໂອ້ ລົດໄຖແກ່ມາບາດດຽວເບິດບໍ່ນະ? ສອງຄັນ. ເອົາລະຄັນດຽວນີ້ມາບໍ່ໄດ້ດອກເນາະ. ເພິ່ນກຳລັງຕີພັງເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກໍຈະຂຸດເນາະ ຂຸດ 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 ແລ້ວກໍຊິເທກັນເປື້ອນ. ທັນຢູ່ບໍ່ເທກັນເປື້ອນມື້ນີ້ເນາະ? ຢ້ານບໍ່ທັນເນາະ ເພື່ອຂຸດ. ໂອ້ ລົດໃຜເດ້ນີ້ເນາະ? ລົດເບົາຕຽງບໍ່ ຫຼືລົດເບົາລີ? ຢ້ານບໍ່ແມ່ນລົດເບົາລີຄັນນີ້. ຄັນໄມ້ແປ້ນຂາຍຢູ່ເນາະ ມັນບໍ່ໜັກເນາະ. ນີ້ມັນໜັກ ອັນນີ້ນີ້ ຕອກ ຕອກ ຕອກຕົວນີ້ໄລ່ໄປພຸ້ນເລີຍ. ຕອກ ຢ້ານລົດເບົາລາວບໍ່ ລົດຄັນນີ້? ຈັກເຮັດແນວໃດຈັ່ງຊິມີລົດໃຫຍ່ຄືເພິ່ນເນາະ. ຄັນຖືກເລກນີ້ຊິໄດ້ຢູ່ ຄັນບໍ່ຖືກເລກນີ້ຄິດວ່າບໍ່ໄດ້ດອກເນາະ. ຖືກເລກຫົກໂຕກໍ ໂອ້ 1,000 ນີ້ບໍ່ຢາກພໍປານໃດແລ້ວເນາະ. ຄັນຊິໃໝ່ໆແດ່ຊ່ຳນີ້ນະ ມັນກໍມີແຕ່ 600,000 ຍັງໄດ້ຫົກໂຕນະ. ແດດອີ່ຫຼີ ໂອ້ ຕາຍແຫຼະ ເອົາຮົ່ມມາກ່ອນ. ແດດ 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 ແດດແຮງອີ່ຫຼີ. ໂອ້ ເຂົ້າຮົ່ມກ່ອນ ເຂົ້າໄປຫາສາຍຟ້າກ່ອນເນາະພີ່ນ້ອງ. ແດດແຮງອີ່ຫຼີນີ້ ຝົນຊິຕົກບໍ່ຈັກມື້ແລງນີ້ເນາະ. ຢ້ານຝົນຕົກຢູ່ນີ້. ອຶ່ງມີບໍ່ແຖວນີ້ເນາະ? ພໍໄດ້ກິນຢູ່ເນາະ. ອຶ່ງກະບໍ່ຫຼາຍດອກເນາະ ແຕ່ກະອາດຊິພໍແຕ່ບໍ່ໄດ້ກິນນີ້ແຫຼະເນາະ. ເອີ ພໍໄດ້ກິນນະ ຂາຍຍາກ. ສ່ວນຫຼາຍກະຢ່າງໃດກໍບໍ່ເກີນຜູ້ໜຶ່ງ 2 ໂລ 3 ໂລ ຜູ້ລະ 2-3 ໂລເນາະ ຜູ້ລະເຄິ່ງຂ້ອງເນາະ. ເບິດແລ້ວ. ແຕ່ກີ້ໂອ້ຍ ແຕ່ຄາວພໍ່ມາຢູ່ຕະບິດ ຫຼາຍເນາະ ໄປຈັບໃນຫ້ວຍກະຊາ ເອົາກະພຸຍພອງ ກະສອບພຸຍ ຈັບເຕັມກະສອບພຸຍ ເອົາໄປກໍບໍ່ໄດ້ ໜັກ. ແຕ່ກ່ອນຫາ ບ່າວແອນກໍໄປເຍືອງອັນກັບພໍ່ກໍໄດ້ເດ້ ເອົາອັນນັ້ນເຍືອງຫາ ເອົາກະບອງເຍືອງ ກະບອງນັ້ນແຫຼະ ຊຸມຂ້ອຍແຕ່ກີ້ ບໍ່ໄດ້ມີໝໍ້ໄຟຄູ່ມື້ ມັນມີໂຄມຄືຄູ່ມື້ນີ້ ກະບອງກໍໄປສັບໄມ້ເຮັດຮົ້ວ. ເຍືອງກະບອງມັນຄືເຫັນແຕ່ເກົ່າເນາະ ບັດຄູ່ມື້ນີ້ຂະໜາດເອົາໂຄມເຍືອງແທ້ມັນຄືບໍ່ເຫັນ. ເຫັນກໍບໍ່ຄັກ ເພາະວ່າແຕ່ກີ້ມັນອຶ່ງຫຼາຍເນາະ ເຍືອງໃກ້ໆ ຊິມັນເຕັ້ນມາເນາະ ວ່າຊີ້ ເຈົ້າຊິຈັບອຶ່ງໃສ່ຂ້ອງ ແລ້ວເຈົ້າໄປຕັ້ງໄວ້ໃນ ມັນກໍເຕັ້ນມາເນາະ ມັນກໍໄດ້ຍິນສຽງຮ້ອງ ມັນກໍເຕັ້ນມາ. ອູອາ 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 ເຕັ້ນມາໃນນ້ຳເຫຼົ້ານຳອັນນັ້ນ ເຕັ້ນອອກມາໃສ່ເນາະ. ເອີ ມັນຄິດ ມັນກໍມາຫາໝູ່ ມັນວ່າໝູ່ມັນເນາະ. ຫຼາຍໆ ແຕ່ກີ້ ຫຼາຍອີ່ຫຼີແຕ່ກີ້ຫາ ປາໂທ້ ພາຍຕາຫຳນີ້ ຫ້ວຍກະຊາ ຫ້ວຍຫາງ ເຄິ່ງກະສອບເອົາກໍບໍ່ເບິດ. ຊຸມຂ້ອຍລົງໄປ ປາໂທ້ ດຽວເບິ່ງໃນໜ້າ ຈົນດຳ ຈົນດຳເບິດ ຈົນບໍ່ເຫັນໜ້ານ້ຳ. ໂອ້ ວ່າຫຼາຍໆ ພາກັນດັງໄຟ ຫາຟືນມາດັງໄຟ ດັງແລ້ວກໍຜູ້ກໍເອົາໄມ້ຕາຍມາສັບຮົ້ວກໍເອົາມາ. ບໍ່ມີເດ້ໝໍ້ໄຟ ມັນຫົວໂຄມ. ບາດນີ້ກໍຈັບໄປຈັບມາແລ້ວມັນກໍມຸດນຳແຫຼະເນາະ ໂຕໂຄມກໍໂຄມ ຊຸມຂ້ອຍເຜົາຈົນແຈ້ງ ເອົາຈົນເຕັມນະແມ່ ແຈ້ງເລີຍ ຂີ້ຕາເວັນເລີ່ມຂຶ້ນແລ້ວ ມັນຂຶ້ນແລ້ວເນາະ ບໍ່ໄດ້ເອົາໄຟແລ້ວບາດນີ້ ງົມໄປງົມມັນ ລາງໂຕກໍຂຶ້ນ ມັນເຫັນຫົວໂປໂລ ຂຶ້ນໃນແຄມມາແລ້ວເນາະ. ເອີ ມັນເຊີງກັນ ຄຸບແຕ່ຊ່ອງ ງົມໄປ ຊູນ ມີແຕ່ເປັນຄູ່ເປັນຄູ່ເຜົາ ປາໂທ້ ຂ້ອຍຈົນເຕັມສອບ ເອົາມາກໍບໍ່ໄດ້. ໂອ້ ເຄິ່ງສອບຍັງເອົາມາບໍ່ໄດ້ ເຕັມແລ້ວ ມັນເຕັມສອບນີ້ ປາໂທ້ ສອບວຽນນີ້ໃສ່ບໍ່ຢູ່ເລີຍ. ມັນຍາກໄດ໋ ສອບໄທ ສອບ ຕ້ອງເອົາສອບກາກະຕ່າຍພຸ້ນ. ເຂົາສອບອັນຫວຽດຄູ່ມື້ນີ້ມັນກໍຍະອອກແລ້ວ ມັນຫ່າງໆ ອັນນີ້ ມັນຍາກໄດ໋. ບໍ່ແມ່ນກະຫົວເຂົ່າຈົນໝຸ່ນເບິດ ໄປກ້ານອຶ່ງແຕ່ເກົ່າ ຂີ່ກະບອງຄຸຍຫົວເຂົ່າຕົວເອງ ຍາມຂ້ຽລະບໍ່ຫວິດ. ສ່ວນຫຼາຍລະຊຸມຂ້ອຍບໍ່ໄດ້ເຍືອງ ເຍືອງບໍ່ສູ້ໄດ້ສ່ຳງົມໄດ໋. ດັງໄຟຂຶ້ນແລ້ວກໍແກ້ສົ້ງແກ້ເສື້ອ ຍັງແຕ່ສົ້ງຂາສັ້ນ ແລ້ວກໍບລຸຍລົງກໍງົມ ກຳພາບສອງພາບສີ່ ແນວນັ້ນໄດ໋. ຄູ່ມື້ນີ້ກໍມັນ ກຳໃສ່ຂ້ອງ ມັນຢາກເຕັມຂ້ອງເລີຍກໍມາຖອກໃສ່ກະສອບ. ບໍ່ ກໍມັນຊິດັບຫັ້ນບໍ່? ຍາມເປັນລູກຮວກກໍກິນລູກຮວກເນາະ ມັນຍາມເປັນອຶ່ງເຂົາກໍຂາຍມັນ ເຂົາເອົາໄປຂາຍ ເບິດຕິ ລະຊິເອົາມາແຕ່ໃສເນາະ. ລະຮວກກະເຂົາກິນຄູ່ມື້ນີ້ ເຂົາບໍ່ໄດ້ກິນຄືເຮົາກິນແຕ່ກີ້. ແຕ່ກີ້ນັ້ນສອນພໍໄດ້ແກງລະຢາ ບັດດຽວນີ້ສອນຈະກະທັງໄປຂາຍເບິດ ມີເທົ່າໃດເອົາເບິດ ໂອ້ຍ ຫຼາຍເທົ່າໃດເອົາເບິດ. ດັບ ດັບ ດັບນຳຄົນນີ້ແຫຼະ ມີຫຍັງກໍດັບ ແຕ່ໜໍ່ໄມ້ກໍຍັງດັບ ໜໍ່ໄມ້ກໍດັບ ຈັກຈັ່ນກໍດັບ. ເຫັນບໍ່ຈັກຈັ່ນ ເດືອນ 4 ຢູ່ເບິດ ຍັງ ບໍ່ໄດ້ມີເນາະ ຍັງບໍ່ຮອດ ແຕ່ເກົ່າ ປາໂທ້ ຝົນຕົກອັນແລ້ວແລ້ວມັນກໍ ມັນກໍບິນປືປາປືປາ ເຕັມຢູ່ແຫຼະ ເອົາໄປມາຈັກໜ້ອຍບໍ່ໄດ້ຍິນສຽງຈັກຈັ່ນ. ບໍ່ ເຮັດຈັ່ງໃດຮູ້ ຈັກໜ້ອຍນະບໍ່ມີ ແຕ່ວ່າດຽວນີ້ ໂອ້ ຍັງວ່າ ແໜ້ນໆແນ່. ເຫັນບໍ່ ເດັກນ້ອຍຊ່ຳນີ້ ຖາມຄຳແນ່ ກະຕ່າຍກະແຕ ເຂົາບໍ່ຈັກ. ເຄີຍເຫັນບໍ່ສາຍຟ້າກະຕ່າຍ? ເຄີຍເຫັນ. ເຫັນໃນໃສ? ເຫັນໃນຝຣັ່ງເລົ່າມາ. ຄືໄດ້ເຫັນໃນໂທລະສັບ. ເຫັນຕົວຈິງເລີຍ ມັນຕາຍ. ກະຕ່າຍລ້ຽງຮະ? ກະຕ່າຍປ່າບໍ່? ບໍ່ ກະຕ່າຍລ້ຽງ. ໂຕຂາວໆນະ. ໂວ້ຍ ກະຕ່າຍປ່າມັນໂຕສີມຸມໆ ມຸມຄືຄໍງົວນີ້. ກໍປະມານນີ້ແຫຼະພີ່ນ້ອງ ທາງບ່າວແອນກໍນີ້ແຫຼະ ແວະວຽນມາອັບເດດເລັກໆນ້ອຍໆ ແລ້ວກໍຊິກັບແຫຼະ. ຈັກລົດຜູ້ໃດມາຫັ້ນນະ? ມາຜູ້ດຽວບໍ່? ເອົາເດ້ ລົດໃຫຍ່ນະ. ໃສ? ຄັນນັ້ນນະ. ຈັກແຫຼະ. ບໍ່ແມ່ນລົດບ່າວລີ. ບໍ່ແມ່ນບໍ່? ບໍ່. ແຕ່ບ່າວລີມີເລກ 2. ບໍ່ແມ່ນລົດບ່າວແຊນ ບໍ່ໄປເລີຍເດ້. ບ່າວແຊນກໍບໍ່ແມ່ນ. ລົດບ່າວແຊນຕ້ອງມີແນວ. ເພິ່ນຈະເອົາລົງມານີ້ບໍ່ຈັກລົດ. ຈັກວ່າຊິເຂົ້າບໍ່. ບໍ່ແມ່ນລົດບ່າວແຊນ. ຢ້ານລົດບ່າວລາວ ບ່າວລາວກັບບ່າວນ້ອຍນີ້ແຫຼະ. ຄັນແມ່ນ ແມ່ນ ກາຍເລີຍເນາະ. ທີມງານນັ້ນ ແຕ່ວ່າ ທີມງານພວກເພິ່ນນີ້ແຫຼະ ເພິ່ນຊິຂຶ້ນເຊໂປນ. ຢ້ານເພິ່ນໄປທາງໄກແລ້ວເພິ່ນບໍ່ແມ່ນ. ແມ່ນແຫຼະ. ຈະກໍຈອດຫຍັງວະ? ຈອດເບິ່ງຊື່ ໆ ຈອດເບິ່ງເລັກໆນ້ອຍໆ ແລ້ວກໍໄປ. ເຮີ້ຍ ສັງ ກະບົງ ໄດ້ບົງ ເອົາເດ້ ມາໃສນະ? ໃນໃສ ເອົາເດ້ ກະບົງກາບ. ໂອ້ ໄປ ເອົາເຟືອງມາຈູດໄປ ເຟືອງມາຈູດ. ເຮົາຢຽບຈົນຂີ້ແຕກ. ໄດ້ເລີຍ ຢາຢຽບລູກ. ຍັງບໍ່ໄດ້ຢຽບໄດ້ນະ. ໂອ້ ມັນຫາກະຕົກ ຫາກະຕົກມາ. ໂອເຄນະພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ທາງເຮົາກະຈະຂໍໂຕຈົບຄລິບກ່ອນເນາະ ເພາະວ່າທາງຊ່າງເພິ່ນກະຍັງບໍ່ທັນໄດ້ຂຸດເສົາເນາະພີ່ນ້ອງ ມີແຕ່ວ່າຕີພັງຊື່ໆເນາະ. ກໍມີແຕ່ວ່າເພິ່ນແຫຼະ ເພິ່ນອັບເດດຮອດໃສຮອດໃສ ທາງບ່າວແອນກະຊິມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ສຳລັບຄລິບນີ້ກະຂໍຈົບຄລິບກ່ອນ ຜູ້ໃດທີ່ເຂົ້າມາຮັບຊົມກະສຸກກາຍສຸກໃຈເດີພີ່ນ້ອງເດີ. ສະບາຍດີ ແລະ ສະຫວັດດີພີ່ນ້ອງ ໄປກ່ອນ ບາຍບາຍ.